ໂດຍອັນນີ້ກະຂໍຕໍ່ຄລິບທີສອງທີ່ວ່າແມ່ແກ້ວໄດ້ເວົ້າເລື່ອງຄວາມຮັກທີ່ວ່າຜ່ານມາກັບພໍ່ເຖິງເນາະ. ຫຼັງຈາກທີ່ວ່າເພິ່ນມາແຕ່ຮົງກຣີປີ 1984 ເນາະ, ພວກເຮົາກະຊິໄດ້ຂຶ້ນເມືອເມືອງຫຼວງ ເມື່ອແຕ່ງງານກັນ. ບາດນີ້ກ່ອນຊິແຕ່ງງານຫັ້ນກະຕ້ອງໄດ້ຕາບຮ່າງຕາບໝາຍໃຫ້ແມ່ໄອວີເນາະ, ເພາະວ່າເພິ່ນໄປຢູ່ນຳແມ່ໄອວີມີລູກ ກະໄດ້ຕາບຮ່າງຕາບໝາຍໃຫ້ເພິ່ນ ແລ້ວກະຈັ່ງໄດ້ກິນດອງເນາະ. ໂດຍຫຼັງຈາກກິນດອງແລ້ວ ກະກັບມາຢູ່ວຽງຈັນເນາະ, ມາເຊົ່າເຮືອນຢູ່ສີໄຄຫັ້ນປີໜຶ່ງ, ໄປເຊົ່າຢູ່ເມືອງວາປີໜຶ່ງ. ອາຊີບແມ່ແກ້ວກະຊິແມ່ນຕັດເຄື່ອງ, ສອນຕັດເຄື່ອງ, ເຮັດຜົມເນາະ, ເຮັດຫຍັງກະເຮັດໄປເບິດເນາະ, ຄະແນມແຕ່ວ່າໄດ້ເງິນ. ເພາະວ່າເອົາກັນແລ້ວກະມີນ້ອງຊາຍມາຢູ່ນຳ, ແລ້ວກະມີນ້ອງສາວມາຢູ່, ກະມີຫຼານຜົວມາຢູ່ເນາະ. ເຮັດແນວໃດຊິກຸ້ມຢູ່ກຸ້ມກິນ, ແມ່ແກ້ວກະເຮັດເບິດຊຸອັນ. ພໍ່ເຖິງກະເຮັດເນາະ, ພໍ່ເຖິງກະຊິໄປການ, ໄປເຮັດການຢູ່ທ່າງ່ອນ, ກະເສດທ່າງ່ອນເນາະ, ເພິ່ນກະຊິເອົາລົດເມມາຮັບສົ່ງ, ແລ້ວກະຊິເອົາລົດຖີບໃສ່ລົດເມຫັ້ນໄປ, ແລ້ວກະຊິໄປຖ່າຍຮູບເນາະ ຢູ່ແຖວຫາດກ້ຽງ ກະເສດນາບົງບໍ ຫຼືວ່າບ່ອນໃດທີ່ວ່າແຕ່ກີ້ມີຮູບຂາວດຳ, ບໍ່ມີໃຜມີເດ້ເນາະ. ເພິ່ນໄດ້ເຄື່ອງຖ່າຍຮູບມາແຕ່ຮົງກຣີ ກະເລີຍວ່າໄດ້ອາຊີບນີ້ເນາະ, ໄດ້ອາຊີບນີ້ກະມາມື້ເວັນເລີກການຕອນສວຍ ແລ້ວກະໄປເລາະຖ່າຍຮູບຕອນແລງ ແລ້ວກະຖີບລົດມາຮອດບ້ານ 9 ໂມງກາງຄືນຈັ່ງຮອດບ້ານເດ້. ຄວາມຫາເງິນທຸກເງິນຍາກສະໄໝແຕ່ກີ້ເນາະ, ສູ້ຊົນອີ່ຫຼີ ແມ່ແກ້ວກັບພໍ່ເຖິງນີ້ນະ, ເພາະວ່າເປັນຄົນຕ່າງບ້ານຕ່າງເມືອງ ມາຢູ່ວຽງຈັນກະຕ້ອງໄດ້ເຮັດໄດ້ຫາເນາະ, ກິນກະປະຢັດ, ບໍ່ໄປຫຼິ້ນໄປທ່ຽວ, ຫາໄວ້ ທ້ອນໄວ້ລ້ຽງຄົນໃນເຮືອນແດ່ ແລ້ວກະທ້ອນມ້ຽນແດ່ເນາະ. ຄົນເຮົາຊີວິດມັນບໍ່ຄືກັນເດ້, ເຈົ້າອອກບ້ານມາ ເຈົ້າກໍຕ້ອງໄດ້ຕໍ່ສູ້. ແຕ່ກີ້ມັນກະຍາກ, ການຫາເງິນຫາຄຳກະຄືບໍ່ຄືສະໄໝນີ້ເນາະ, ຕ້ອງໄດ້ເຮັດໄດ້ຫາອີ່ຫຼີ ເຈົ້າຈັ່ງທ້ອນໄດ້ ແລ້ວກະປະຢັດຢູ່ປະຢັດກິນ ເຈົ້າຈັ່ງມີເນາະ. ຫາເງິນຫາຄຳໄດ້ຮອດປີ 1987 ເນາະ, ເພິ່ນກະໄດ້ໄປຮຽນຕໍ່ອີກ ຢູ່ຮົງກາຣີອີກ 2 ປີເຄິ່ງ ເກືອບ 3 ປີເນາະ. ກັບມາກະມາຢູ່ລ້າໆ ກະມີແຕ່ໄດ້ກິນນຳແມ່ແກ້ວນີ້ແຫຼະ. ແມ່ແກ້ວກະຫຍິບເຄື່ອງເຮັດຜົມ, ເອົາເຄື່ອງໂຫຼມາຫຍິບ ແລ້ວກະສອນຫຍິບເຄື່ອງ, ແປວ່າເຮັດໝົດ, ໝູ່ນອນໝົດ, ໂຕເອງກະຊິບໍ່ໄດ້ນອນເນາະ, 2-3 ໂມງກາງຄືນພຸ້ນແຫຼະຈັ່ງໄດ້ນອນ. ຫາແທ້ຫາວ່ານີ້ແຫຼະ. ພໍເຖິງຊ່ວງນັ້ນເພິ່ນບໍ່ມີວຽກ, ເພິ່ນມາແຕ່ຕ່າງປະເທດ ເພິ່ນກະມາຊ່ອຍເນາະ, ເອົາເຄື່ອງໂຫຼມາຫຍິບ. ມື້ຄືນນະ ພາກັນຫຍິບ, ພາກັນຫາເງິນເອົາແທ້ເອົາວ່າ ຊົ່ວຊິໄດ້ເງິນເນາະ. ແມ່ແກ້ວກະຈົ່ມ, ຈົ່ມຫຼາຍ, ເພິ່ນກະເລີຍວ່າ ໂອ້ຍ ຢູ່ຕ່າງປະເທດແຕ່ກີ້ກະເຄີຍເຮັດຫຍ້າ ແລ້ວກະເຄີຍເຝົ້າສວນຫຍ້າໃຫ້ເຂົາເຈົ້າຫັ້ນນະ. ເພິ່ນກະເລີຍວ່າມາເຮັດອາຊີບນີ້ເນາະ, ມາເຮັດອາຊີບນີ້ທຳອິດກະໄດ້ເງິນໂລດເດ້. ເພິ່ນໄປຕ່າງປະເທດມາຊຸດສອງ ເພິ່ນໄດ້ເງິນໂດລາມາ 3,000 ໂດລາເນາະ ສະໄໝຕອນນັ້ນ. ເພາະວ່າເພິ່ນໄປຮຽນ, ແຕ່ວ່າເວລາວ່າງແລ້ວເພິ່ນໄປອອກແຮງງານຫາເງິນພິເສດຫັ້ນນະ. ໂດຍໄດ້ເງິນມາ ບັດນີ້ມາຢູ່ລາວ ແມ່ແກ້ວຈົ່ມຫຼາຍ, ເພິ່ນກະມີຫົວໃຈ, ເພິ່ນກະໄປເຮັດຫຍ້າລອງເບິ່ງເນາະ. ຢູ່ປະເທດລາວບໍ່ມີໃຜເຮັດຈັກຄົນ, ພໍ່ເຖິງເປັນຄົນແລກທີ່ວ່າໄປເຮັດປູກຫຍ້າໃຫ້ເຂົາເຈົ້າເນາະ. ເຮັດທຳອິດ ຕອນນັ້ນຢູ່ເມືອງລາວບໍ່ມີໃຜເຮັດຈັກຄົນເດ້. ເຮັດທຳອິດໄດ້ຄຳໂລດ 3 ບາດເນາະ. ໂອ້ຍ ດີໃຈເອົາແທ້ເອົາວ່າ, ເພາະວ່າໄດ້ເງິນມາແຕ່ຕ່າງປະເທດຫຼາຍກະຍັງບໍ່ດີໃຈເທົ່າວ່າທີ່ຫາເງິນບາດດຽວແລ້ວໄດ້ເງິນໄດ້ຄຳ 3 ບາດຫັ້ນນະ. ເພາະວ່າເຮົາບໍ່ໄດ້ລົງທຶນຫຼາຍ, ເຂົາເຈົ້າເອົາເງິນໃຫ້ກ່ອນ. ຫຍ້າກະຊິແມ່ນຫຍ້າໄປ ຂຸດເອົາຕາມທົ່ງໄຮ່ທົ່ງນາເນາະ. ແມ່ແກ້ວກັບພໍ່ເຖິງນີ້ທຸກໆ ໄດ້ແກ່ລໍ້ອ້ອມວຽງຈັນ. ຕອນນັ້ນຄືຊິບໍ່ມີໃຜຮູ້ດອກ ໜ້າແລ້ໜ້າດຳ ຫາເງິນຫັ້ນ ຊົ່ວຊິມີຮອດມື້ນີ້ມັນກະຫຼາຍຂັ້ນຕອນເນາະ. ໂດຍ ຫາເງິນນີ້ ຫາແທ້ຫາວ່າເນາະ. ຫຼັງຈາກນັ້ນກະໄດ້ວຽກໂຄງການ ເຮັດເດີ່ນກິລາ ເຂົາເຈົ້າເປັນຜູ້ທີ່ວ່າສ້າງອາຄານສ້າງຫຍັງ ເຮົາກະແມ່ນເຮັດຮັບປູກຫຍ້າເນາະ ແຕ່ເໜືອຕະຫຼອດໃຕ້ພຸ້ນແຫຼະ ຕັ້ງແຕ່ອຸດົມໄຊໄປຮອດເຊກອງພຸ້ນແຫຼະເນາະ ແຕ່ເໜືອຕະຫຼອດໃຕ້ ຮັບວຽກໂຄງການລັດເນາະ ກະຈັ່ງຄ່ອຍມີເງິນມີຄຳຂຶ້ນມາ. ມີເງິນມີຄຳແລ້ວແມ່ແກ້ວກະໄປຊື້ອັນນ່າດິນເນາະ ປູກຫຍ້າຢູ່ທາງໂພນແພງພຸ້ນແຫຼະ ເປັນຟາມຫຍ້າຢູ່ພຸ້ນເນາະ ແລ້ວກະຊື້ຢູ່ວຽງຈັນແດ່ ແລ້ວກະໄປຊື້ຢູ່ປາກເຊ ຢູ່ພຸ້ນແຫຼະ ທາງທີ່ໄດ້ປາກຊ່ອງເນາະ. ຕອນນັ້ນໄປເຮັດເດີ່ນກິລາໃຫ້ລຸງຄຳໄຕ ກະເລີຍວ່າໄປຊື້ຢູ່ພຸ້ນອີກ 10 ປາຍເຮັກຕາ. ໂດຍ ຫຼັງຈາກນັ້ນກະໄດ້ເງິນໄດ້ຄຳກະໄປທ່ຽວເນາະ ກະໄປທ່ຽວຫຼາຍປະເທດ ຄືຝຣັ່ງເບາະ ຝຣັ່ງອ້ອມແອ້ມ ຝຣັ່ງກະຊິມີແບນຢຽມ, ຮອນລັງ, ລັກຊຳບົວ, ຮົງກາລີ ກະຫຼາຍປະເທດແຫຼະ ສີ່ຫ້າປະເທດໄປທ່ຽວຫັ້ນນະ. ແລ້ວກະໄປອາເມລິກາ ອາເມລິກາກະໄປ 18 ລັດເນາະ ລຳພອນເພິ່ນພາຂີ່ລົດເລາະໄປ ແລ້ວກະໄປເກົາຫຼີ ໄປຫຼາຍປະເທດເນາະ ແລ້ວກະອົດສະຕາລີ ອົດສະຕາລີນີ້ໄປສາມເທື່ອເນາະ ໄປນ້ອງສາວກັບເອື້ອຍໃພ້ ອ້າຍຫຼ່ຽມແກ້ວເນາະ ເພິ່ນຢູ່ພຸ້ນນະ. ກະພໍ່ເຖິງເພິ່ນເປັນຄົນດີເນາະ ບໍ່ຫຼິ້ນແຊຜ່ານສາວ ຫາເງິນໄດ້ມາເທົ່າໃດໃຫ້ເມຍໝົດເນາະ ບາດຢາກໄປ ບາດຢາກໄດ້ກະຂໍຄືນໃສ່ກະເປົາເນາະ ນິໄສພໍ່ເຖິງຫັ້ນນະ. ຄັນວ່າເມຍຫຼິ້ນເມຍກິນກະຊິບໍ່ມີ ອັນນີ້ເມຍບໍ່ຫຼິ້ນບໍ່ກິນ ໄດ້ມາກະທ້ອນຮອມ ກະຈັ່ງໄດ້ບ້ານໄດ້ເຮືອນໄດ້ດິນໄດ້ດອນເນາະ. ຄົນເຮົາຄັນວ່າຜົວຫາເກັ່ງ ເມຍເກັບເງິນບໍ່ຢູ່ກະຊິບໍ່ມີເນາະ ແຫ້ງຄາບມາກາຄາບໜີກະຊິບໍ່ມີແຫຼະ. ອັນນີ້ແມ່ແກ້ວກະຫາເຮັດແລ້ວກະທ້ອນ ຊົ່ວຊິມີມື້ນີ້ກະບໍ່ແມ່ນຂອງຂ້ອຍເນາະ. ແລ້ວກະເພິ່ນກະຢູ່ນຳແມ່ແກ້ວເອົາກັນແມ່ນໄດ້ 35-36 ປີເນາະ ເພິ່ນຈັ່ງມາປ່ວຍ ເປັນເບົາຫວານເນາະ ແລ້ວກະເປັນໂລກຫົວໃຈ ແລ້ວກະຟອກເລືອດ ສຸດທ້າຍກະໄປປ່ຽນໝາກໄຂ່ຫຼັງ ແລ້ວເພິ່ນກະເສຍຊີວິດເນາະ. ຄົນເຮົາກະແບບນີ້ແຫຼະ ໂດຍ.